ຮູ້ສຶກວ່າເຂດນີ້ຈະມີຮອດສວນໝາກແຕງພີ່ນ້ອງ ຕິດກັບນາເລີຍ. ດຽວເຮົາມາຊົມພາບບັນຍາກາດກັບປ່າວິຖີແດນລາວພີ່ນ້ອງ ຢູ່ເຂດເວີນຄຳ ຢູ່ເຂດບ້ານເວີນຄຳ ກຳລັງປັ່ນເພື່ອຈະເຮັດນາຫວ່ານ. ມີຮອດສວນໝາກແຕງ ໃຄແຕ່ວ່າມີບ່ອນລະບາຍນ້ຳເນາະ. ມີ ປາດ ນ້ຳຫຼາຍແທ້. ແຕ່ວ່າສ່ວນຫຼາຍແລ້ວແມ່ນນ້ຳຄອງເນາະ ບໍ່ແມ່ນນ້ຳຝົນ. ນ້ຳຄອງ. ມັນກໍຕ່າງລະດັບກັນຢູ່ເດ້ ຄັນນາກໍໄດ້ເດ້ ສາມາດລະບາຍນ້ຳໄດ້. ລາວຊິເຮັດນາຫວ່ານວ່າຊັ້ນເດ້ພີ່ນ້ອງເອີຍ. ດຽວເຮົາມາຕິດຕາມພາບບັນຍາກາດການປັ່ນນາຂອງລົດຄູໂບຕ້າອີກເທື່ອໜຶ່ງພີ່ນ້ອງ ຢູ່ເຂດເວີນຄຳ ບາດນີ້ຂ້າມຖິ່ນ. ແຕ່ເຮົາຫຼຽວເບິ່ງໄກໆນີ້ຈະເປັນ 6240 ພີ່ນ້ອງ. ດຽວເພິ່ນມາໃກ້ໆກ່ອນ ເຮົາຈັ່ງເບິ່ງລີລາການປັ່ນຂອງເພິ່ນອີກເທື່ອໜຶ່ງ. ດຽວຂໍເບິ່ງສວນໝາກແຕງເພິ່ນກ່ອນແປັບໜຶ່ງພີ່ນ້ອງ ກຳລັງປູກ. ໂອ້ ເອົາ ບັກແຕງນີ້ມັນມັກນ້ຳປານນັ້ນເພິ່ນວ່າ ເພິ່ນເຮັດຢູ່ນຳໄຮ່ນາເລີຍ. ແຕ່ວ່າກໍໄດ້ລະບາຍນ້ຳອອກໄປເລື້ອຍ ເວລາຝົນຕົກ. ໂອ້ ງາມຂອງລາວຢູ່ເດ້ ກຳລັງຈໍຍອດ ແຕ່ວ່າບໍ່ທັນໄດ້ເຫັນມີດອກ ຫຼາຍພໍສົມຄວນ. ຢູ່ເຂດເວີນຄຳພີ່ນ້ອງ ນາຈຸດນີ້ກະເປັນນາໂຄງການ ມີແຕ່ສິດນຳໃຊ້ວ່າຊັ້ນເດ ບໍ່ມີໂສນດທີ່ດິນ ບໍ່ມີໃບຂອບທອງວ່າຊັ້ນເຖາະໄປ. ສິດນຳໃຊ້ສາມາດຊື້ຂາຍກັນໄດ້ ແຕ່ວ່າຫາກສິດນຳໃຊ້ບໍ່ສາມາດຄອບຄອງວ່າຊັ້ນນະໄດ໋. ສ່ວນໂຕນີ້ເພິ່ນກຳລັງລະບາຍນ້ຳອອກ. ໂອ້ ເດັກນ້ອຍລູກຫຼານກຳລັງແກ່ເຮັດຂວດຮອງ ເພື່ອຈະຕຽມການຫວ່ານ ເລັ່ງລະບາຍນ້ຳອອກ. ຢູ່ທາງດ້ານນັ້ນເພິ່ນກໍໃຊ້ເຄື່ອງດູດນ້ຳໄປນຳ ເພື່ອຕຽມຫວ່ານ. ສ່ວນອີກຂ້າງໆກັນກໍຮູ້ສຶກວ່າຈະເປັນນາໂຍນ ໂຍນລຽບຮ້ອຍ ຂຽວເລີຍ. ຢູ່ເຂດບ້ານເວີນຄຳ ກໍຂຶ້ນຢູ່ກັບເມືອງໄຊທານີຄືກັນພີ່ນ້ອງ. ດຽວເຮົາຈະສອບຖາມລາຄາຢູ່ເຂດນີ້ວ່າເພິ່ນຈະໄຖປັ່ນກັນເທົ່າໃດເນາະ ສຳລັບລາຄາລົດໄຖເຮັດນາຢູ່ເຂດນີ້. ວັນນີ້ເຮົາມາຕິດຕາມເບິ່ງອີກພື້ນທີ່ໜຶ່ງ. ລັກສະນະການປັ່ນຂອງເຈົ້ານີ້ລະແມ່ນແລ່ນຕັດເອົາພີ່ນ້ອງ. ອັນດັບແລກລາວຈະແລ່ນຕັດ ບໍ່ໄດ້ແລ່ນຍາວ ທັງໆທີ່ນາຂອງລາວນີ້ກະຍາວ ແຕ່ວ່າລາວເຮັດສູດຕັດເອົາ. ໂອ້ ນັ່ງ ໂອ້ຍ ຊິບໍ່ເປັນຕາຫຼັບໃນຊະບໍຕູ້ນີ້ ວ່ານັ່ງເຮັດຕາເຢິມໆຢູ່ຊັ້ນດອກ. ເອີຍ 6240 ພີ່ນ້ອງ ລຸ້ນນີ້. ດຽວຈັກໜ້ອຍເຮົາຊິສອບຖາມລາຄາວ່າເພິ່ນທັງໄຖທັງປັ່ນພ້ອມນີ້ລາຄາເທົ່າໃດຢູ່ເຂດນີ້ເນາະ. ຫັ້ນເດ້ ເຂົາເຮັດລັກສະນະແບບວ່າແລ້ວຕັດເອົາ ຕັດໄປເທື່ອລະໜ້ອຍ ສູດໃຜສູດມັນເນາະ ບໍ່ວ່າກັນ. ເດ້ ລັກສະນະຂອງລາວ ລາວກໍຈະຕັດມາ ລາວກໍຈະຕັດຫຍັບໄປ ຫຍັບໄປທາງນັ້ນເລື້ອຍໆ. ມາຮອດທາງນີ້ລາວກໍຈະລ້ຽວໄປ ແລ້ວກໍໄປເຂົ້າອີກລັອກໜຶ່ງ. ເອົາ ເອົາແຕ່ຊິຕັດໂຕນີ້ ຄິດວ່າແຕ່ຊິໄປຕໍ່ໂຕມື້ກີ້ຫັ້ນ ບໍ່ແມ່ນ ມາລັດເຄິ່ງທາງນີ້ອີກ. ໂອ້ ຫຼາຍຂັ້ນຕອນ ຫຼາຍເທັກນິກເນາະ ແຕ່ລະຄົນນີ້. ເອົາ ດຽວຈັກໜ້ອຍເຮົາຊິຍ່າງໄປສອບຖາມລາຄາເພິ່ນກັບເຈົ້າຂອງນາຢູ່ທາງພຸ້ນກ່ອນ ພຸ້ນເພິ່ນຍ່າງຢູ່. ເຮົາຈະໄປຖາມຂໍ້ມູນເພິ່ນວ່າເພິ່ນໃຫ້ລົດມາປັ່ນໄຖນີ້ລາຄາເທົ່າໃດເນາະ. ໄປຖາມມາໄດ້ຂໍ້ມູນແລ້ວພີ່ນ້ອງ ໄລ່ໜຶ່ງກໍ 500,000 ກີບຄືກັນວ່າຊັ້ນເດ້. ທັງໄຖທັງປັ່ນພ້ອມ 500,000 ກີບ ຖ້າຫາກວ່າເປັນເງິນໄທທີ່ນີ້ກໍປະມານ 800 ກວ່າບາດ ປະມານ 800 ບາດນີ້ພີ່ນ້ອງ ສຳລັບ 500,000. ລາວວົນກັບຄືນມາອີກທາງໜຶ່ງ ເມື່ອກີ້ລາວໄປທາງນັ້ນເດ້ ບັດນີ້ລາວວົນກັບທາງນີ້ບາດ. ໂອ້ ນິ້ມນວນເລີຍ M6240. ເອີຍ ເອົາ ໄປຈັ່ງໃດອີກບາດນີ້? ສົງໄສມັນຍາວເກີນໄປ ລາວກໍມາຕັດໃຫ້ມັນສັ້ນລົງ ແລ້ວກໍໄດ້ແລ່ນວົນໃກ້ໆກັນຫັ້ນຕິເບາະ. ການເຮັດນາກໍມີຫຼາຍວິທີພີ່ນ້ອງເອີຍ. ແມ່ນຫຍັງອັນນີ້ ເພິ່ນຄືມີອັນ ຕິດທຸງໄວ້ຂາວໆເປັນແຖວໄປພຸ້ນ. ອັນນີ້ຄິດວ່າໜ້າຈະເປັນນາໂຍນພີ່ນ້ອງ ເຫັນເຂົ້າເປັນສຸມເປັນສຸມຢູ່. ສ່ວນທາງດ້ານນີ້ເພິ່ນກະເລັ່ງລະບາຍນ້ຳອອກ ເພື່ອຈະທຳການຫວ່ານ. ຄິດວ່າຍັງບໍ່ທັນໄດ້ຫວ່ານມັ້ງ ເປັນເຈົ້າຂອງເພິ່ນຢູ່ພຸ້ນ ກຳລັງດູດນ້ຳອອກຢູ່. ຢູ່ທາງບ້ານພີ່ເມືອງນ້ອງ ສປປ ລາວ ພີ່ນ້ອງເອີຍ ການເຮັດນາກໍມີຫຼາຍວິທີ ມີທັງຢອດ ມີທັງຫວ່ານ ມີທັງໂຍນ ແລ້ວແຕ່ຄວາມພຽບພ້ອມຂອງແຕ່ລະຄົນແຕ່ລະເຈົ້າບໍ່ຄືກັນ. ໂອ້ ສົງໄສລາວໃສ່ປຸ໋ຍ ຂຽວກຸບເລີຍ. ງາມແທ້ ນາເຂດນີ້ ກໍຖືວ່າບໍ່ແພ້ກັນກັບເຂດທົ່ງຮາບຄືກັນເດ້ ນາເຂດເວີນຄຳນີ້ນະ. ເພື່ອຄວາມເລັ່ງລີບ ກໍເປັນລັກສະນະນີ້ ເພິ່ນຈະໃຊ້ເຄື່ອງມາດູດຊ່ວຍ ເຄື່ອງດູດຊ່ວຍເພື່ອໃຫ້ມັນໄວຕື່ມວ່າຊັ້ນເຖາະໄປ. ຖ້າຫາກວ່າຊິປ່ອຍໃຫ້ມັນໄຫຼແບບລົງຄອງ ມັນຈະໃຊ້ເວລາດົນ ເພິ່ນວ່າ ກໍເລີຍໄດ້ໃຊ້ແບບລົດມາດູດຊ່ວຍ. ຫຼັງຈາກນັ້ນກໍຈະທຳການຫວ່ານໃນຂັ້ນຕອນຕໍ່ໄປ. ນີ້ຫວາ ໂອ້ ອັນນີ້ມີແຕ່ຫອຍເນາະ. ເພິ່ນວ່າດູດນ້ຳອອກແຕ່ມື້ວານພຸ້ນນະ ມື້ວານນີ້ຊິໄດ້ປາວ່າຊັ້ນເດ້. ມື້ວານນີ້ໄດ້ປາພ້ອມ ແຕ່ມື້ນີ້ຫັ້ນມີແຕ່ຫອຍ. ກໍຢູ່ລັກສະນະນີ້ແຫຼະພີ່ນ້ອງ ການເລັ່ງລີບ ໃຊ້ເຄື່ອງຄູໂບຕ້ານຳຖຽງນາ. ບັນຍາກາດຂອງໄຮ່ທົ່ງນາກໍປະມານນີ້. ປາດໂທ້ ຫຍ້າອີ່ພໍ່ອີ່ແມ່ເອີຍ ຫຍ້າກັບຕົ້ນໝາກແຕງ ຢາກຍາວງາມສ່ຳດຽວກັນເວີຍ. ໂອ້ ເຮັດເປັນສອງລັອກ ມີລັອກກາງອີກເດ້ນີ້. ກໍຢູ່ປະມານນີ້ພີ່ນ້ອງເອີຍ ຢູ່ທາງຝັ່ງລາວ. ເອົາຂ່າວໆມາຝາກບັນຍາກາດຢູ່ທາງບ້ານພີ່ເມືອງນ້ອງ ເຮັດຈັ່ງໃດ ເຮັດໄຮ່ເຮັດນາ ແຕ່ລະເຂດແຕ່ລະພື້ນທີ່ລາຄາເທົ່າໃດ ເປັນຈັ່ງໃດ ກໍເລົ່າສູ່ກັນຟັງພີ່ນ້ອງເອີຍ. ວ່າເພິ່ນເຮັດອີ່ຫຍັງແດ່ ເພິ່ນປູກຜັກຢູ່ໃນໄຮ່ໃນນາອີ່ຫຍັງກໍໄດ້ແບບຊີ້ນະ. ກໍມີແຕ່ພໍປະມານສ່ຳນີ້ແຫຼະ ເອົາມາເລົ່າສູ່ກັນຟັງ ສົມທຽບກັນ. ສ່ວນລົດປັ່ນນາກະຢູ່ເຂດນີ້ດິນຈະມີປົນຊາຍໜ້ອຍໜຶ່ງ ຮູ້ສຶກວ່າຈະເຮັດງ່າຍລະອຽດ ແລ້ວກະບໍ່ມີບັນຫາເລື່ອງນາລົ້ມນາຈົມເດ້ພີ່ນ້ອງ. ສັງເກດເຫັນ ຂະໜາດລົດລຸ້ນ M ນີ້ກໍຍັງແລ່ນແບບນິ້ມໆເລີຍ ບໍ່ມີການວ່າຊິມື່ນ ຫຼືວ່າຊິຟີນະ. ສັງເກດເບິ່ງຕີນກໍຮູ້ ນິ້ມຢູ່ ດິນດີ ດິນບໍ່ໜຽວວ່າຊັ້ນເຖາະໄປ. ເໝາະຢູ່ດອກສຳລັບລົດໃຫຍ່ແບບນີ້ນະ. ຫຼັງຈາກເພິ່ນຕັດແບບນີ້ແລ້ວນີ້ກະ ຮອບຕໍ່ໄປກະລາວກະຊິແລ່ນຍາວ ຄິດວ່າເດ້ ລາວຕ້ອງແລ່ນແລວຍາວ ເພື່ອປັບບ່ອນໃດທີ່ວ່າມັນສູງ ມັນອັນບໍ່ງາມຫັ້ນແຫຼະເນາະ. ແຕ່ລາວຈະຕ້ອງປັບ ທຳການປັບເພື່ອໃຫ້ມັນນຽນ. ຮູ້ສຶກວ່າສ່ວນລາຍຕັດນີ້ໃກ້ຈະສຳເລັດແລ້ວ. ເບິ່ງລາວຈະໄປລັກສະນະໃດອີກ ໄປຂວາ. ເຮັດຈັ່ງໃດ ຖອຍ ມີການຖອຍອີກ. ຖອຍຫຼັງ ໂອ້ ວົນ ລາວຊິວົນອອກ. ໂອ້ ຈະແມ່ນຫຼາຍອັນວິທີແທ້ວ່າຕູ້ນີ້. ເອົາ ບາດນີ້ ຂະໜາດເຮັດແລ້ວຕັດແລ້ວບໍ່ແລ້ວ ມັນຍັງມາວົນ ລາວຈະວົນເຄິ່ງກາງກ່ອນ ແລ້ວວົນອອກ ວົນອອກອີກ. ຫຼັງຈາກນັ້ນເຮົາກໍມາເບິ່ງວິທີການຫວ່ານເຂົ້າຂອງເພິ່ນພີ່ນ້ອງ. ພໍດີເພິ່ນຢູ່ຂ້າງໆກັນນີ້ ກຳລັງຫວ່ານເຂົ້າພໍດີ. ດຽວເຮົາມາເບິ່ງຂັ້ນຕອນ ແລະ ວິທີຫວ່ານຂອງເຈົ້ານີ້ອີກ. ແຕ່ສັງເກດເຫັນແລ້ວເພິ່ນຈະເຮັດແບບລຸ້ນເກົ່າດັ້ງເດີມ. ລຸ້ນດັ້ງເດີມຄືກຳປຶກໂລດພີ່ນ້ອງເອີຍ ບໍ່ມີໄອໂຟນແລ້ວ ບໍ່ໄດ້ໃຊ້ເຄື່ອງ ກຳຫວ່ານເລີຍ ມັກຖີ່ມັກຫ່າງຈັ່ງໃດກະເລືອກເອົາຕາມໃຈ ວ່າຊັ້ນເຖາະໄປ. ລັກສະນະການຫວ່ານລຸ້ນນີ້ນີ້ຖືວ່າປະທັບໃຈຜູ້ຫວ່ານ ເພາະວ່າບໍ່ຈຳເປັນຕ້ອງໃຊ້ເຄື່ອງວ່າຊັ້ນເດ້ ມັກຖີ່ມັກຫ່າງກໍກຳປຶກໂລດ ສູດເກົ່າວ່າຊັ້ນເຖາະ. ສຳລັບສູດນີ້ເນາະ ກະຢູ່ຂ້າງໆກັນກັບລົດທີ່ກຳລັງປັ່ນນາຢູ່ທາງດ້ານໜ້າທີ່ເຮົາເຫັນ. ພໍດີເຫັນເພິ່ນຫວ່ານ ກໍເລີຍຍ່າງມາເບິ່ງວິທີຫວ່ານຂອງເພິ່ນ. ກະສ່ວນຫຼາຍກະມີແຕ່ລັກສະນະນີ້ແຫຼະພີ່ນ້ອງ ເພາະວ່າໃຊ້ວ່າໃຊ້ເຄື່ອງຢອດນີ້ກະບໍ່ຄ່ອຍສູ່ມີນຳໃຊ້ ສ່ວນຫຼາຍກະຢູ່ທີ່ມືເຮົາຈະແມ່ນຍຳກວ່າ. ລັກສະນະການຫວ່ານກະແມ່ນເຮົາຕ້ອງໄດ້ປ່ອຍນ້ຳອອກກ່ອນ ມັນຈັ່ງຫຼຽວເຫັນ. ກະມີບາງຄົນເພິ່ນກະຫວ່ານເລີຍກະມີພີ່ນ້ອງເອີຍ ແຕ່ວ່າຫວ່ານລັກສະນະທີ່ວ່າບໍ່ປ່ອຍນ້ຳຫັ້ນ ມັນກະ ໂອ້ ແບບຫຼັບຕາຫວ່ານນະ ເວົ້າງ່າຍໆ ມັນບໍ່ເຫັນ ຈະບໍ່ລະອຽດຄືຈັ່ງຊີ້ເນາະ ຄືຈັ່ງຊີ້ທີ່ເພິ່ນຫວ່ານ ມັນຈະເຫັນໄດ້ວ່າເຂົາຢູ່ໃສຮອດໃສຈັ່ງຊີ້ເນາະ ສາມາດຫຼຽວເຫັນ ແລ້ວກະມັນຈະລະອຽດກວ່າກັນ. ເປັນຂາວໆ. ເອີ ເປັນຂາວໆ. ໂອ້ ເບິ່ງດູ ເຮົາເບິ່ງ ມັນແຕກໜໍ່ແລ້ວຕິນີ້? ແຕກໜໍ່. ເຮົາໂບມກ່ອນແລ້ວຈັ່ງມາຫວ່ານເດ້ເນາະ. ໂບມໄດ້ສອງຄືນ. ໂອ້ ແຕກໜໍ່ຍາວສົມຄວນແລ້ວເດ້ນີ້ ແຕ່ວ່າມັນເປັນເຂົ້າແບບເຂົ້າເປືອກຂາວເນາະ. ມັນມີອັນນັ້ນບໍ່ ມີຊື່ບໍ່ ຫຼືວ່າບໍ່ຈື່ວະ? ບໍ່ຈື່ມັນນະ. ເອົານຳນ້ອງຊາຍມາໃສ່ ເຂົາວ່າໄຮ່ໜຶ່ງໄດ້ 10 ປາຍເປົາ. ໂອ້ ລອງເບິ່ງ. ອັນລະປະເພດກາງ ຫຼືປະເພດດໍ ມັນຢູ່ປະມານເດືອນໃດກ່ຽວ? ລຸ້ນກາງ. ລຸ້ນກາງເນາະ ເຂົ້າກາງຈະແມ່ນອອກພັນສາແລ້ວ. ກາງເຂົ້າດໍຫັ້ນລະ. ກາງເຂົ້າດໍ ແຕ່ວ່າຫຼັງຈາກເຊັດເຂົ້າດໍແລ້ວກໍຕໍ່ເຂົ້າໂຕນີ້ ເປັນເຂົ້າເປືອກຂາວ. ລັກສະນະການເຮັດກໍແມ່ນຕ້ອງໄດ້ໂບມ ໝານ້ຳແຕກໜໍ່ ແລ້ວຈັ່ງມາຫວ່ານ. ຈະເປັນພັນເຂົ້າໜຽວພີ່ນ້ອງ ເອີ ພັນເຂົ້າໜຽວ ແຕ່ວ່າເຂົ້າເປືອກຂາວວ່າຊັ້ນເດ້ ສຳລັບພັນຂອງເພິ່ນ. ເອົາ ໃກ້ຈະສຳເລັດແລ້ວ ດຽວຫຼັງຈາກເພິ່ນແລ້ວ ແລ້ວຕັດເດ້ ເຮົາຈະເບິ່ງແລ້ວນອນຂອງເພິ່ນອີກເທື່ອໜຶ່ງ ວ່າເພິ່ນຈະໄປແບບໃດ ສຳລັບຮອບທີສອງເນາະ. ຮອບທຳອິດນີ້ ຮອບທີແລກນີ້ ອີກປະມານຖ້ຽວໜຶ່ງກໍແລ້ວລະ. ສ່ວນນອກເໜືອຈາກເຮັດນາ ອາຊີບໜຶ່ງທີ່ຢູ່ເຂດບ້ານເວີນຄຳ ເພິ່ນຈະມີແບບນີ້ແຫຼະພີ່ນ້ອງ ເພິ່ນຈະນິຍົມເຮັດສວນ ສວນໝາກແຕງ. ສັງເກດ ອັນນ່າ ເວລາເຮົາຍ່າງ ເວລາເຮົາແລ່ນລົດກາຍທາງເຂດບ້ານນີ້ ເພິ່ນຈະວາງຂາຍແຄມທາງເດ້ ສຳລັບໝາກແຕງ. ລັກສະນະການເຮັດຂອງເພິ່ນກໍຢູ່ປະມານນີ້ແຫຼະ ເຮັດນຳໄຮ່ນາເລີຍ. ຮອດຍາມຝົນຈັ່ງຊີ້ກໍເຮັດບ່ອນລະບາຍນ້ຳອອກ. ສ່ວນຂ້າງຂອງເພິ່ນກໍຈະມີມອງ ຄ້າຍໆຕາໜ່າງ ເປັນດາງ ແບບສຳເລັດຮູບເລີຍ ຂຶງຍາວຢຽດເລີຍ. ເອີ ກໍຢູ່ປະມານນີ້ແຫຼະ ແຕ່ວ່າຫຍ້ານີ້ ບໍ່ເຫັນເຈົ້າຂອງເພິ່ນມາຫຼົກ ມີແຕ່ວ່າເຫັນຮອຍຕັດໄປເລັກໆນ້ອຍໆ. ເອີ ສຳລັບສວນບັກແຕງ ກໍເປັນອີກອາຊີບໜຶ່ງທີ່ວ່າທາງເຂດບ້ານເວີນຄຳເພິ່ນກໍເຮັດມາຕັ້ງແຕ່ສະໄໝໃດແລ້ວເນາະ ການເຮັດສວນບັກແຕງນີ້ ເພິ່ນກໍຍັງບໍ່ໄດ້ປະລະເລີຍເທື່ອ ຜູ້ເຮັດກໍຍັງໄດ້ສືບທອດເຮັດກັນຢູ່ຕະຫຼອດ. ກຳລັງປົ່ງຍອດງາມຂອງລາວຢູ່ເດ້ ເອີ ຕາມທີ່ເຮົາເບິ່ງນີ້ນະ ອີກຈັກໜ້ອຍກໍອອກດອກແລ້ວ. ປັບ ມາຮອດນີ້ເພິ່ນແລ່ນເຂົ້າແກ່ຄັນນາ ໂອ້ ວາງໃບມີດລົງອີກເດ້ ລາວເຮັດອະ ເອີຍ ເຕັກນິກລາວນີ້ສູດໃດ. ເອີ ເດ້ ລາວວາງໃບມີດຖອຍຫຼັງໄປເພື່ອປັບ. ຄິດວ່າໜ້າຈະເປັນໂຊເຟີຮັບຈ້າງສຳລັບຜູ້ນີ້ເນາະ. ເອີ ຊຶບ ຢູ່ລາວເຮົານີ້ສ່ວນຫຼາຍກໍຈະແບບນີ້ແຫຼະພີ່ນ້ອງ ເພິ່ນຈະ ເຈົ້າຂອງລົດນີ້ຈະບໍ່ໄດ້ເຮັດເອງ ສ່ວນຫຼາຍກໍມີແຕ່ໃຫ້ຜູ້ອື່ນມາຂັບໃຫ້. ເອີ ເພາະວ່າຄົນທີ່ວ່າຊື້ລົດໄດ້ນີ້ ຄົນຕ້ອງເອົາມີໜ້ອຍໜຶ່ງ ແຕ່ວ່າຄົນມີສຳພັດເຮັດບໍ່ເປັນ. ເອີ ໃຫ້ຄົນທີ່ວ່າປານກາງນີ້ເປັນຜູ້ເຮັດ. ໂອ້ ລາວເຮັດລະອຽດແທ້ວ່າ ລູບແລ້ວລູບອີກ ຈົນລູບເມືອງກ້າງລະ. ເອີ ເອົາ ບໍ່ແນ່ໃຈວ່າເຮັດສູດໃດພີ່ນ້ອງເອີຍ. ເອີ ເອີ ຕູ້ນີ້ ເອົາ ມາອີກລະ. ໂອ້ ກວ່າຊິໄດ້ແກ່ຄັນນີ້ ບໍ່ແມ່ນງ່າຍເດ້ນີ້. ໂອ້ ໂຣຕາຣີລຸ້ນໃດຄືກວ້າງແທ້ພີ່ນ້ອງ. ເອີ ບໍ່ແມ່ນ 2 ແມັດພຸ້ນຫວານີ້ນະ ຫຼືວ່າແມັດ 80. ເອີ ໂຣຕາຣີຂອງອັນຄູໂບຕ້າລຸ້ນ 6240 ພີ່ນ້ອງ. ດຽວເບິ່ງຄືວ່າກວ້າງໆຊັ້ນດອກ ຫຼືວ່າຮອດບໍ່ 2 ແມັດນີ້ ຢາກວ່າຢູ່ເດ້ເນາະ ລຸ້ນນີ້ນະ. ເອີ ມາ ຍັງບໍ່ໄດ້ໃຈ ຖອຍມາອີກ. ເອົາ ວາງລົງ ວາງຫຼືບໍ່ວາງ ຍັງບໍ່ແນ່ໃຈອີກ. ຊຶບ ເອົາ ປັ່ນຢ່າງນິ້ມນວນ. ເອີຍ ຕູ້ນີ້ໃສ່ຄັກແທ້. ໄປຫຼືບໍ່ໄປ? ໄປເລີຍມັ້ງບາດນີ້. ເອີ ໄປອີ່ຫຼີ. ໂອ້ ຄັກຫຼາຍ. ພຸ້ນນະ ໂຣຕາຣີນະ ບັກກວ້າງໆວ່າ. ຮອບຕໍ່ໄປອາດຈະແລ່ນແລ້ວຍາວ ເພື່ອເປັນເຫຼົ່າທີສອງ. ເອີ ທາງເບື້ອງຊ້າຍກໍແມ່ນສວນໝາກແຕງ. ເອີ ທາງຂວາກໍເຮັດນາຫວ່ານ ພີ່ນ້ອງເອີຍ. ເອີ ທາງຂ້າງໆກັນ. ຕຶກ ເຮັດຈັ່ງໃດບາດນີ້? ຖອຍ ຖອຍຕັ້ງລຳໃໝ່ ຫຼືວ່າຖອຍຍາວ? ເອີ ຄິດວ່າໜ້າຈະຖອຍຍາວ. ເອີ ຖອຍຍາວອີ່ຫຼີພີ່ນ້ອງ. ເອີ ທາງດ້ານນີ້ເພິ່ນປັ່ນນາ ບ່ອນເກິ່ງກາງກໍແມ່ນສວນໝາກແຕງ ຢູ່ທາງດ້ານຂວາເພິ່ນກໍເຮັດນາຫວ່ານ ແຕ່ວ່າຄົນລະເຈົ້າກັນເດ້ພີ່ນ້ອງ. ເອີ ບໍ່ແມ່ນເຈົ້າດຽວກັນ. ເອີ ໄປ ບາດນີ້ເຮັດຈັ່ງໃດ? ສົງໄສຈະແລ່ນຍາວບໍ່? ເອົາຈົນຈ້ຳແຈກຈຶກເລີຍບາດນີ້. ໄຫວຫຼືບໍ່ໄຫວ? ເອີ ເກືອບໄປບໍ່ລອດເມື່ອກີ້ນີ້. ເອີ ເປັນຈັ່ງໃດ? ແລ່ນຍາວເລີຍຕິບາດນີ້? ເອີ ສົງໄສຈະແລ່ນຍາວເລີຍ. ຄິດວ່າອາດຈະລຽບຮ້ອຍ. ທາງນີ້ກະເຂົ້າໝົດ ໄປເອົາເຂົ້າມາຫວ່ານໃໝ່. ເອີ ເອົາ ພີ່ນ້ອງເອີຍ ຄລິບວິດີໂອນີ້ເຮົາກໍຈະຈົບໄປກັບບັນຍາກາດການປັ່ນນານີ້ແຫຼະ ທັງຫວ່ານເຂົ້າທັງປັ່ນນາ. ແຕ່ວ່າປັ່ນຮອບທີສອງນີ້ຄິດວ່າໜ້າຈະຢູ່ປະມານດຽວກັນເນາະ. ເອີ ຈະຢູ່ລັກສະນະດຽວກັນ ກໍຈະບໍ່ມີບັນຫາ. ສຳລັບຄລິບວິດີໂອນີ້ເຮົາກໍຈະຈົບໄປກັບບັນຍາກາດການປັ່ນຮອບທີສອງຂອງເພິ່ນນີ້ແຫຼະພີ່ນ້ອງ ກັບທົ່ງນາຢູ່ເຂດເວີນຄຳ. ເອີ ທົ່ງນາຖືວ່ານ້ຳດີ ຊຸດນີ້ກໍໄດ້ ລະຫວ່າງຢູ່ໃນເຂດນີ້ເພິ່ນກໍສາມາດມີນ້ຳຄອງ ບໍ່ວ່າແຕ່ນາປີນາແຊງກໍມີນ້ຳຄອງມາຊ່ວຍໃນການເຮັດຜະລິດກະສິກຳ ເຮັດນາຄືກັນເນາະ. ສຳລັບຈຸດນີ້ກໍຂໍຂອບໃຈທຸກທ່ານທີ່ການຮັບຊົມ ຕິດຕາມຮັບຊົມໃນຄລິບວິດີໂອຖັດໄປ. ສຳລັບຄລິບນີ້ ສະບາຍດີ.